ໄດ໋. ແບບນີ້ບໍ່ ແຕ່ກ່ອນເຂົາຈະນຸ່ງແບບນີ້ບໍ່? ແບບນີ້ແຫຼະ. ເອີ ນີ້ ໄລ່ຖ່າຍແລ້ວເພິ່ນກໍປົບ ແລ່ນປົບ. ນ້ອງເບິ່ງ ນ້ອງກໍຈົນຫົວຄືກັນ. ເອີ ຫົວຕົວເອງແມ່ນບໍ່? ໂດຍ. ພີ່ນ້ອງເອີຍ ທຳມະຊາດນີ້ ເບິ່ງເອົາ ຄວາມງົດ. ເອີ ປິ່ນໜ້າມາ ເອົາເລີຍ ປິ່ນໜ້າໃສ່ກ້ອງ. ແຕ່ງໂຕໃໝ່ແລ້ວເດ້ພີ່ນ້ອງເອີຍ ມື້ນີ້ເດ້ ຈັດແຕ່ງຊຸດໃໝ່ພີ່ນ້ອງເອີຍ. ປາໂຕ ເປັນສາວເຜົ່າຕະໂອ້ຍແທ້ໆເດ້ ແບບນີ້ໄດ໋. ແບບນີ້ບໍ່ ແຕ່ກ່ອນເຂົາຈະນຸ່ງແບບນີ້ບໍ່? ແບບນີ້ແຫຼະ. ເອີ ນີ້ພີ່ນ້ອງ ເຜົ່າຕະໂອ້ຍ. ເອີ ແຕ່ກ່ອນບໍ່ມີລອງນີ້ເນາະ. ມີລອງ. ເອີ ດຽວນີ້ກໍໃສ່ລອງເພິ່ນວ່າ. ແຕ່ນີ້ຢ້ານອາຍເຂົາເບິ່ງ. ເອີ ໂອ້ ຕີນບາດ ຕີນອັນນັ້ນ. ທຳມະຊາດ. ບໍ່ເປັນຫຍັງ ລົງມາທາງນັ້ນ. ໄປ ແປງຮ່າງແລ້ວ ແປງຮ່າງລຽບຮ້ອຍລົງມາແລ້ວ. ສາມສາວ ສາມສາວເຜົ່າຕະໂອ້ຍເຮັດແລ້ວມື້ນີ້ ຈັດແລ້ວພີ່ນ້ອງເອີຍ ຈັດໄປເລີຍ. ແຕ່ກ່ອນນີ້ ຍຸກແຕ່ກ່ອນນີ້ແມ່ນຖ້າເຈົ້າພາກັນລົງໄປອາບນ້ຳຢູ່ເຊນີ້ ກໍຄືຊິມີຄຸຢູ່ຈັ່ງຊີ້ແຫຼະເນາະ. ໂດຍ. ແມ່ນບໍ່? ຍ່າງບໍ່ແຕ່ກ່ອນ ຍ່າງລົງບໍ່? ມີແຕ່ຍ່າງແຫຼະ. ເອີ ຕອນ ດຽວນີ້ກໍແບບນີ້ແຫຼະ. ຕອນເຊົ້າຕອນແລງບໍ່ລົງໄປ? ໂດຍ. ເອີ ພາກັນລົງຕອນເຊົ້າຕອນແລງເນາະ. ເອີ ນີ້ ຂ້ອຍເປັນແມ່ອີ່ຫຍັງນີ້? ໂອ້ ເສື້ອບໍ່ໄດ້ເດີ ເສື້ອມີຍິບຍັບຍິບຍັບ. ເອົາໃສ່ໄວ້ບຸ ແບບທຳມະຊາດແມ່. ເອົາເສື້ອແບບທຳມະຊາດແມ່ ເສື້ອຍືດແບບທຳມະຊາດ. ເອີ ເອົາເສື້ອຍືດເອົາ ເສື້ອຍືດ ເອີ ປ່ຽນເສື້ອຍືດ ເສື້ອຍືດນະ. ອັນນັ້ນແບບ ເສື້ອແບບທຳມະດານີ້ ເບິ່ງມັນມີຍິບຍັບ ຢ້ານເຂົາປຸ້ນໄດ້ລົງໄປເຊກັນ. ເສື້ອທຳມະດາ ເອີ ເສື້ອ ອັນນີ້ຄືເບື້ອງຫຼັງເນາະ ເບື້ອງຫຼັງການຖ່າຍທຳທີ່ເຮົາຈະໄປຖ່າຍມິວສິກ ສົ່ງໃຫ້ອາຈານເພິ່ນ ແຕ່ບ່າວຕຸກກໍບໍ່ເຄີຍຈັກເທື່ອດອກ ເຄີຍຖ່າຍຈັກເທື່ອດອກ ແຕ່ວ່າຊິລອງເບິ່ງໃຫ້ເພິ່ນແບບກັບໄປຍ້ອນຍຸກ ຕັ້ງແຕ່ບໍ່ໄດ້ລົງໄປອາບນ້ຳເຊນີ້ດົນແລ້ວບໍ່? ບໍ່ດົນ ປີນີ້ ຫາປີນີ້ແຫຼະ. ຫາປີນີ້ບໍ່? ໂອ້ ສະແດງວ່າປີອ້າຍມາເຈີທ່າເຈົ້ານີ້ຍັງອາບນ້ຳເຊຢູ່. ໂດຍ. ຍຸກແລກໆນະຕອນນັ້ນເນາະ. ໂດຍ. ເອີ ຍຸກແລກໆທີ່ວ່າບ່າວຕຸກມາຖ່າຍທຳອິດເລີຍ. ເອີ ຕອນອ້າຍໄລ່ຖ່າຍຕອນນັ້ນເນາະ ໄລ່ຖ່າຍແລ້ວເພິ່ນກໍປົບ ແລ່ນປົບ. ນ້ອງເບິ່ງ ນ້ອງກໍຈົນຫົວຄືກັນ. ເອີ ຫົວຕົວເອງແມ່ນບໍ່? ໂດຍ. ເອີ ແລ່ນປົບແລ້ວແຕ່ກ່ອນ. ຖ່າຍກັບວາສະໜາບໍ່? ຖ່າຍນາງວາສະໜາ. ໄວໆ ວ່າ ນີ້ ກຽມເຄື່ອງຂອງແລ້ວພີ່ນ້ອງ ລົງໄປອາບນ້ຳຢູ່ເຊ ຍ່າງໄປທາງນີ້ ງາມແລ້ວ ເອີ ບຸດສະບາງາມແລ້ວ. ເອີ ບຸດສະບາຕາຄົມ ບຸດສະບານີ້ບໍ່ຕ້ອງຫົວຫຼາຍ ໃຫ້ຍິ້ມ ບໍ່ແມ່ນ ບໍ່ໃຫ້ຫົວອອກສຽງ ແບບຍິ້ມແລ້ວກໍມີສະເໜ່ແລ້ວ. ເອີ ປະມານນີ້ ປະມານນີ້ ເອີ ບຸດສະບາຕ້ອງປະມານນີ້ ບຸດສະບາມີແຕ່ຍິ້ມ. ເອີ ໃຫ້ຍິ້ມ ຍິ້ມກໍພໍແຮງແລ້ວ ຍິ້ມກໍບາດຕາບາດໃຈແລ້ວ. FC ຕາຍນຳເປັນແຖວແລ້ວ ນີ້ ພັດທະນາຊາຢູ່ອ່ະ ເດ້ ເປາະ ໄປເດີ ໄປເດີ. ທິດາວາດສັດແກ້ວຕາເນາະ ສາມສາວເຜົ່າຕະໂອ້ຍພີ່ນ້ອງ ນີ້ແຫຼະ ສາວຜູ້ຈົບ ສາວຜູ້ງາມ ສາວງາມແຫ່ງເມືອງຕະໂອ້ຍເນາະ. ມື້ນີ້ກຽມຊິລົງນ້ຳເຊ ໄປຊັກເຄື່ອງ ໄປຊັກເຄື່ອງພ້ອມເນາະ. ໂດຍ ແບບຍ້ອນຍຸກ ດຽວອາດຈະເປັນຄົນຖ່າຍມິວສິກ ຖ່າຍຫຍັງ ໃຫ້ເຈົ້າຍິ້ມໆ ຫົວໆ ປະມານນີ້ ເອີ ແລ້ວກໍຊັກເຄື່ອງໄປພ້ອມ ຫຍອກກັນໄປນຳ. ເອີ ຕ້ອງຫາບ່ອນ ທາງໃດມັນມີທ່ານະ ລົງພີ້ບໍ່? ທ່າໂຕເຂົາເຈົ້າດຸດໄມ້ນີ້ບໍ່? ແມ່ນບໍ່? ໄປເດີແມ່ນິຕາເດີ. ນີ້ກຽມພ້ອມແລ້ວ ຮະ ເອີ ຖືແລ້ວ ມີບໍ່? ແມ່ນິຕາເອົາໄປເລີຍ ໃສ ມາຢືນເດີ ຢືນຢູ່ນອກໆນີ້ດູ ຢືນມາສາມສາວເລີຍ ປິ່ນໜ້າມາ. ເອີ ອຸປະກອນ ເອົາ ດຽວຊິສອບຖາມກ່ອນ ອຸປະກອນທີ່ກຽມໄປອາບນ້ຳນີ້ ໃນແຕ່ລະມື້ແຕ່ລະວັນນີ້ ຍົກຕົວຢ່າງຄືແຕ່ກ່ອນແຕ່ເຈົ້າໄປເລີຍ ມີອີ່ສັງແດ່? ກະຕ່າ ກະຕ່າ ເຄື່ອງແພ. ໂອ້ ມີແຕ່ຄຸນີ້ ຄຸນີ້ເອົາລົງໄປແບບໄປແຊ່ແຟັບຊັກເຄື່ອງແມ່ນບໍ່? ອໍ ບໍ່ເຄີຍ ເຮັດອີ່ຫຍັງ ເອົາໄວ້ເຄື່ອງ. ໂອ້ ບໍ່ມີແພບໍ່? ໂດຍ. ໂອ້ ກໍດຽວວ່າແພເຊັດໂຕນັ້ນນີ້ກ່ອນ. ແພເຊັດໂຕບໍ່ມີເນາະ. ບໍ່ມີ. ເວົ້າ ບໍ່ຖືແພເຊັດໂຕອະ. ບໍ່ມີ. ເຈົ້າອາບຢູ່ນີ້ກໍບໍ່ໃສ່ແພເຊັດໂຕ. ໃສ່ ໃສ່ ໃສ່. ໄປ ມາເນຍ ເອົາລູກ ໄປເລີຍພີ່ນ້ອງ ນີ້ ມື້ນີ້ພາສາມສາວໄປຍ້ອນຍຸກເນາະ ບັນຍາກາດຍາມແລງ. ໄປ ຍ່າງມາເລີຍ. ເຂົາເຈົ້າຈະນຸ່ງຜ້າຖົງປະມານນີ້ພີ່ນ້ອງ. ອັນນີ້ກໍຄືຜ້າສິ້ນຜ້າຖົງຂອງສາມສາວ ເມື່ອເວລາເຂົາເຈົ້າໄປເຮັດວຽກເຮັດງານ ຫຼືວ່າມາແຕ່ວຽກແຕ່ງານກໍຊິປະມານນີ້ ພາກັນ. ຮະ? ໄປທາງນີ້. ໄປທາງໃດ? ທາງນີ້ມີຫີນໃຫຍ່. ທາງນີ້ມີຫີນໃຫຍ່. ໄປທາງໃດກໍໄດ້ ຕາມສະບາຍເລີຍ. ສະອາດ ສະອາດ ສະອາດເນາະ ເດີ່ນບ້ານນີ້ ພີ່ນ້ອງເອີຍ ເດີ່ນບ້ານສະອາດງາມຕາດີ. ນີ້ ທຳມະຊາດໝູ່ບ້ານເພິ່ນນີ້ຄັກເດ້ພີ່ນ້ອງ. ລົງໄປນີ້ເປັນນ້ຳເຊ ລົງທາງນີ້ຄືເກົ່າ. ລົງທາງນີ້ຄືເກົ່າ ຕາມນ້ຳ. ສ່ວນມື້ໜ້າກໍລົງທາງນີ້ບໍ່? ທາງນີ້ ທາງນີ້ ທາງພຸ້ນ. ເບີຍ. ຮະ? ເຈົ້າມາທາງນີ້ບໍ່ມື້ນີ້? ພຸ້ນ ລົງທາງທ່າພຸ້ນ. ອັນນີ້ລົງທາງນີ້ບໍ່? ທາງນີ້ ທາງນີ້ໃຫຍ່. ມັນມີຫີນເນາະທາງນີ້ເນາະ. ທາງນີ້ມ່ວນ. ທາງໃດມ່ວນ? ທີ່ທາງນີ້. ໂອ້ ທາງນີ້ມ່ວນ ມ່ວນ ເພິ່ນວ່າ. ມ່ວນບ່ອນຫຼິ້ນ ຕອນເດັກກໍທາງນີ້ແຫຼະ ຫຼິ້ນຕະຫຼອດ ຄູ່ມື້ ຄູ່ມື້ ໂດດ ຄູ່ມື້ຄູ່ເວັນເນາະ. ໂດຍ. ພາລົງຫຼິ້ນນ້ຳເຊລະນອງ. ໄປ ແມ່ນິຕາ ແມ່ນິຕາບໍ່ນຸ່ງສິ້ນເອີຍ ນຸ່ງສິ້ນຄືກັບເຈົ້າລະ. ໂອ້ ລົງໄປກ່ອນຈັ່ງປ່ຽນ. ແປງຮ່າງ ລົງໄປແລ້ວກໍຈັ່ງແປງຮ່າງ. ແປງຮ່າງງາມໆໂລດ. ແປງຮ່າງເປັນສາວສະໂອຍເນາະ. ຕອນແລກເປັນສາວເມືອງນອງ ເປັນສາວສະໂອຍ. ເບິ່ງແຕ່ທ່າລົງນີ້ກໍຍັງພໍແຮງແລ້ວ. ປ້າ ບັດຍ່າງຂຶ້ນເດີ. ໃຜພໍ່ລິຕາ ພໍ່ນິຕາເອົາບໍ່? ພໍ່ນິຕາຈັບສັດຂຶ້ນມາເລີຍ ຈົນຮອດເທິງເລີຍ. ໂອ້ຍ ອັນນີ້ຄືທາງລົງອາບນ້ຳພີ່ນ້ອງເອີຍ. ແຕ່ກີ້ຊຸມເຈົ້າມາອາບທາງນີ້ບໍ່? ທາງນີ້ ເອີ ທາງໄປຕະຫຼອດ. ທາງນີ້ປະຈຳເລີຍເນາະ. ດຽວນີ້ຍັງມີຄົນລົງອາບບໍ່? ຕອນວ່າ ຮ້ອນ ຕອນແລງ ຍາມຮ້ອນເນາະ. ຕອນນີ້ ຕອນຍາມນີ້ກໍມີຕອນແລງ. ເມື່ອແຕ່ໄຮ່ ເມື່ອແຕ່ເຮັດສວນ. ມາແຕ່ໄຮ່ເຮັດສວນກໍລົງນີ້ແຫຼະເນາະ. ພຸ້ນ ອັນນີ້ແຫຼະບ່ອນນັ້ນ ອັນນີ້ແຫຼະບ່ອນນັ້ນ ສາມສາວແບກເຂົ້າຂຶ້ນຕາຝັ່ງນັ້ນ. ນ້ອຍເອີຍ ເຈົ້າຊິວ່າສັງຕອນຂ້ອຍມາຖ່າຍຄລິບນຳເຂົານັ້ນ. ທາງນີ້ບໍ່? ອັນນີ້ແຫຼະ ຈົນຜູ້ໃດກໍໃສ່ເກຍໂລຂຶ້ນ ໃສ່ເກຍໜຶ່ງຂຶ້ນ ໂລພ້ອມ ອູ້ ໃສ່. ອອງເຂົ້າເລີຍເນາະ. ອອງເຂົ້າແຫຼະສະໄໝນັ້ນເນາະ ແມ່ນເນາະ. ປີນີ້ກໍອອງອີກເດ້ ປີນີ້ເນາະ. ປີນີ້ກໍອອງທາງນັ້ນກໍທາງນັ້ນ. ປ່ຽນເສັ້ນທາງແມ່ນບໍ່? ເອີ ໂອ້ ຝົນ ລົມອີ່ຫຼີເດ້ພີ່ນ້ອງເອີຍ ທາງນີ້ເດ້. ຄັນຍາມຮ້ອນນີ້ຄັກເວີຍ ເນາະ. ເອີ ຍາມໜາວ ຍາມຮ້ອນນີ້ແລ່ນລົງເລີຍ. ອັນນີ້ໜາວແຮງອັນນີ້ ມັນມີລົມເນາະ. ປີນີ້ບໍ່ຕ້ອງຫົດນ້ຳແລ້ວ. ໜາວແລ້ວ ມັນໜາວອີກແລ້ວ. ໂອ້ ຄັນສົງການນີ້ບໍ່ແມ່ນຈະເວົ້າດອກນີ້ ຖ້າຂຶ້ນໃນເມືອງມາຫຼິ້ນແຖວນີ້ນີ້ຄັກເລີຍ. ເອີ ຄັກດອກນີ້ ກວ່າວັງວຽງວິວກາເດັນນີ້ແຫຼະນີ້. ພີ່ນ້ອງເອີຍ ທຳມະຊາດນີ້ ເບິ່ງເອົາ ຄວາມງົດງາມຂອງທຳມະຊາດໃນເຂດນີ້. ບໍ່ຄ່ອຍມາໄດ້ເບິ່ງນີ້. ບໍ່ເຄີຍບໍ່? ມາຕະຫຼອດຂ້ອຍ. ມາພໍ້ຜູ້ສາວຊົນເຜົ່າຕາໂອຍແຫຼະບັດນີ້ເນາະ. ເອີ ນ້ອງເອີ້ນຈະໂດຍ ງ່ອຍເດີ ແທນຄວາມໝອງໝົນ ລືມຄວາມໝອງໝົນເພິ່ນວ່າ ເທືຊື່ທິດາ ສາວຊົນເຜົ່າຕາໂອຍໜ້າໝົນ. ຖືກໃຈເຫຼືອລົ້ນນະນາ. ອ້າຍກໍຮ້ອງບໍ່ໄດ້ເດ້ເພງນີ້ໄດ໋. ນີ້ແຫຼະທິດາເຊລະນອງພີ່ນ້ອງເອີຍເນາະ ບັນຍາກາດຄັກອີ່ຫຼີໄດ໋. ຕອນເຊົ້າໆນະ. ເອີ ຕອນເຊົ້າໆເນາະ. ນີ້ ເອົາຫາບ່ອນ ຫາບ່ອນອັນນັ້ນໄດ້ບັດນີ້ໄດ໋. ເອົາແມັກມາ ເອົາແມັກມາຈັບກ້ອງ ເອົາແມັກ ເອົາແມັກມາຈັບກ້ອງ. ດຽວເຮົາຊິ ແປງຮ່າງບັດນີ້ ນີ້ ໂອເຄ ຮູ້ແລ້ວນີ້ ຮູ້ພື້ນທີ່ແລ້ວ. ຜູ້ໜຶ່ງສັກຢູ່ນີ້ ນີ້ ຜູ້ໜຶ່ງຢູ່ຈຸດນີ້. ເອົາແມັກລົງມານີ້ ເອົາແມັກລົງມາຈັບກ້ອງເດີ. ໂອເຄ ເອົາໝົດສອງ ໂອເຄ ເຫັນເນາະ. ເອົາ ດຽວຊິຈັດສາກໃຫ້. ໂອເຄ ປະມານນີ້ ເບື້ອງຫຼັງ ອັນນີ້ເປັນເບື້ອງຫຼັງການຖ່າຍທຳ. ຜູ້ໜຶ່ງຢູ່ນີ້ ຜູ້ໜຶ່ງນັ່ງຢູ່ນີ້ເດີ ນັ່ງນີ້ເດີ ຊັກເຄື່ອງຢູ່ນີ້. ຜູ້ໜຶ່ງຢູ່ນີ້ ນີ້ ນີ້ ເຈົ້າຢູ່ນີ້ເດີ ຊັກເຄື່ອງຢູ່ນີ້ເດີ ຜູ້ໜຶ່ງຢູ່ນີ້ ປະມານນີ້. ແລ້ວກໍຜູ້ໜຶ່ງປະມານຢູ່ນີ້ກໍໄດ້ ສາມສາວເດ້ ຕ້ອງປະມານນີ້. ໂອເຄ ໂອເຄ ເອົາ ຈັດສາກ ດຽວຊິເປັນຜູ້ຖ່າຍເບື້ອງຫຼັງ. ແມ່ນິຕາ ນັ່ງຊັກເຄື່ອງແມ່ ນັ່ງ ກົດດອກລອງ ນັ່ງດີໆເດ້ ນີ້ ປະມານນີ້ເດີ ທິດາ. ໂອ້ຍ ນີ້ ເຈົ້າມາຢູ່ຂ້າງພີ້ ແລ້ວເອົານີ້ມາຢູ່ນີ້. ນີ້ເຈົ້ານັ່ງນີ້ ນີ້ເຈົ້າກໍຊັກໃນນີ້. ໂອເຄ ນັ່ງໄດ້ໄໝ ແກ້ວຕາກໍນັ່ງນະ. ແກ້ວຕາມານັ່ງນີ້ກໍໄດ້ນີ້ ຢ່ອນແຂ້ງມານີ້ກໍໄດ້ ກໍຊັກຢູ່ນີ້ກໍໄດ້ ແກ້ວຕາ ມາ. ຫຼືວ່າແກ້ວຕາຊິນັ່ງນີ້ບໍ່? ນັ່ງສຸດາດ. ຮະ? ເອົາ ປົດເກີບກໍໄດ້ ປົດເກີບ ປົດເກີບມັນຈັ່ງອັນນັ້ນ. ແມ່ນ. ເສື້ອກໍແກ້ວແມ່ ເສື້ອນະ ແກ້ເສື້ອ ມັນຈະແບບເປັນທຳມະຊາດ ທຳມະຊາດ. ຖອດອອກ ບໍ່ເຫັນຕິນີ້ ແມ່ນ ແກ້ເສື້ອອອກ ອັນ ໂຄສະນາ ແກ້ເສື້ອ ອອກ ເສື້ອໃຫຍ່. ລາວຢາກດຳ ເສື້ອໄປປະໄວ້ພຸ້ນ ເສື້ອ ດຳດອກນະ ບໍ່ດຳດອກ. ເອົາ ດຽວຈັດສາກໃຫ້ ເສື້ອຈະປະພີ້ກໍເສື້ອເຈົ້າ ເຈົ້າບໍ່ໄດ້ຊັກຕິເສື້ອໂຕນັ້ນ ຊັກໂຕນີ້ ຊັກໂຕນັ້ນເລີຍ. ເອົາ ໂອເຄ ໄດ້ແລ້ວ ໄດ້ແລ້ວ ເຮັດດີໆລະຊິ ເຮັດດີໆ ຢ່າໃຫ້ມັນພຸບບັບພຸບບັບ. ຢ່າຟ້າວ ຄ່ອຍໆເດີ. ປັດຜົມປັດໜ້າປັດຕາດີໆ. ໂອເຄ ແຕ່ວ່າລົມນີ້ ລົມຂະຫຍາມັນໃຫ້ມັນເປັນທຳມະຊາດໄປເລີຍ. ດຽວຊິຈັດສາກໃຫ້. ປິ່ນໜ້າມາໃສ່ກ້ອງພີ້ເດີ. ປິ່ນໜ້າມາໃສ່ກ້ອງ. ເຈົ້າກໍຮຸບໄວ້ ກິນຮຸບໄວ້. ເອົາເຮັດທີ່ແຟັບໄດ້ເລີຍ. ແຟັບ ແຟັບ ແຟັບ. ກ້ອຍແລ້ວນະແຟັບນະ. ຊຸມນີ້ນັ່ງແລ້ວກໍບໍ່ລຸກ ບໍ່ລຸກອີກເນາະ. ນັ່ງລົງ ເຈົ້ານັ່ງລົງ. ໄດ້ດີບໍ່? ເຮັດປະມານນີ້. ປະມານນີ້. ໂອເຄ ປະມານນັ້ນແຫຼະ ແມັກ ໃຫ້ແມັກເປັນຕາກ້ອງພີ່ນ້ອງເອີຍ. ມາເດີ ແມ່ນິຕາ ແມ່ນິຕາຈະເຂົ້າມິວສິກນຳກັບໜຸ່ມຊິນ. ຊິນລົງກໍຊິເປັນຫຍັງ? ເຂົ້າໄດ້ ເຂົ້າໄດ້. ຄ່ອຍໆເດີ ຕາມຈັງຫວະ ເຮັດໂຍກກັນເວົ້າກັນແລ້ວກໍຫົວພ້ອມແຫຼະ. ເວົ້າເປັນພາສາເຈົ້າເລີຍເດີ. ຊົກລະ ເຕີເປີ. ເອົາໂທລະສັບຖ່າຍ. ໄດ້ຄລິບແລ້ວກໍໄດ້ຈັກ. ໂອ້ຍ ອ້າວ ມາພໍ້ຜູ້ສາວຊັກເຄື່ອງວ່ານີ້. ເອົາແມ່ນິຕາເຂົ້າກ່ອນ. ບໍ່ ເອົາສາມສາວນີ້ແຫຼະ ມັນຈະເປັນທຳມະຊາດ. ຍິ້ມແຍ້ມແຈ່ມໃສນີ້ຕິ ຊັກເຄື່ອງ. ອັນນີ້ເຮັດໜ້າເຄັ່ງຄຶງຢູ່. ແກ້ວຕາ ຊົກແກ້ວຕາ ແກ້ວລີນອິດດອກ ຈົບໄວ້. ມາຊົກກັນ ຕາອີເນາະ ມາຕາອີເນາະ ມາຊົກກັນ ທຳມະຊາດ. ທຳມະຊາດ. ອ້າວ ມາເຈີຜູ້ສາວຊັກເຄື່ອງ. ເອົາ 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 ຍິ້ມ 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 ຄ່ອຍຊັກແລ້ວກໍຍິ້ມໄປນຳ. ເຮັດແນວນີ້ ແບບຕາມຈັງຫວະ ຄ່ອຍໂຍງນັ້ນ. ແບບນີ້ຫວາ? ເອົາໃສ່ແຟັບຫຼາຍໆ ມາເຮັດເປັນທອງແມ່. ເອົາ ຈັດສາກ ຈັດສາກ. ອັນນີ້ ນ້ອຍ ຈັດສາກນ້ອຍ. ຕີນ້ຳແຟັບນະ ໃຫ້ມັນອັນນັ້ນແມ່. ໃຫ້ມັນຟອກໃສ່ແຟັບຫຼາຍໆ. ເອີຍ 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 ເອີຍ. ໃສ່ນັ້ນ ໃສ່ຫຼາຍໆ ໃສ່ຄຸຫຼາຍໆ. ຂະລຸນໂອນມັນພອງ ປະໂປກີເບີ. ເອົາເດີ ມີແຕ່ຍິ້ມຢ່າງດຽວ ຍິ້ມແບບງາມໆ. ຍິ້ມ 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 ນີ້ ນີ້ ຜູ້ໜຶ່ງ ປິ່ນໜ້າມາພີ້ເດີ. ເອົາ ອັນນ່ະ ແກ້ວຕາກໍໄດ້ ນີ້ເຮັດເອົາໄປລົດທູ ໄປນຳ. ໂອເຄ ໂອເຄ. ທູແລ້ວກໍປິ່ນໜ້າໄປນັ້ນ ແລ້ວກໍຍິ້ມ ຍິ້ມ ຍິ້ມ. ຕັ້ງດີໆກ່ອນ. ຍິ້ມ ຍິ້ມ. ປະມານນີ້ ປະມານ. ຄ່ອຍ ຄ່ອຍ ນີ້ ນີ້ ຄ່ອຍ ຄ່ອຍ. ເອົາມາ ເອົາ ປິ່ນໜ້າມາພີ້ ປິ່ນໜ້າມາ ແກ້ວຕາ ແກ້ວຕາກັບອັນທິດາ ແກ້ວຕາກັບທິດາ ອັນນັ້ນໃສ່ກັນ ປິ່ນໜ້າໃສ່ກັນ ແລ້ວກໍຍິ້ມ ຍິ້ມ ປະມານນີ້ ອັນວາສະໜາປິ່ນໜ້າພີ້ ນັ້ນແຫຼະ ເອົາເລີຍ ໜຶ່ງ ສອງ ສາມ ຍິ້ມ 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 ນັ້ນແຫຼະ ປະມານນີ້ແຫຼະ ແນມມາພີ້ແຫຼະ ແນມມາພີ້ພ້ອມ ແນມໃສ່ກ້ອງໝົດສາມ ໜຶ່ງ ສອງ ສາມ ຍິ້ມ ຍິ້ມພ້ອມ ສັກໄປພ້ອມ ດູ ໂອເຄ ບໍ່ ມັນຕ້ອງເອົາເຟຣມຄົນລະມຸມ ຄົນລະມຸມເດ້ ແມ່ນແຫຼະ ເອົາຫຼາຍມຸມ ຖ້າມື້ໜ້າດັງໃຫ້ອ້າຍອີກ ໄດ້ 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 ດຽວໆ ເອົາສັກ ແກ້ວຕາ ແກ້ວຕາ ຖູ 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 ຄ່ອຍໆ ຖູ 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 ຖູໂລດ ຖູ ຖູ ສັກໄປພ້ອມ ໂອເຄ ໂອເຄ ເອົາເລີຍ ຍ່ອງ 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 ແມ່ນຫຍັງຍ່ອງ ຍ່ອງກໍເປັນສັກຫັ້ນແຫຼະ ຍ່ອງ ອ້າວ ປິ່ນໜ້າມາ ບັດນີ້ສອງຂວາ ສອງຊ້າຍ ເອົາສອງສາມກ່ອນ ອັນຖູ ຍ່ອງ ບັດນີ້ຍ່ອງ ຍ່ອງ ເອົາເລີຍ ຍ່ອງ ຍ່ອງ ເອົາເລີຍ ເອົາ ໂອເຄ ອັນໜຶ່ງ ຍ່ອງ ສັກເຄື່ອງໄປນຳ ຍິ້ມ ຍິ້ມ ເອົາແບບພາບສາມຄົນເລີຍບັດນີ້ ເອົາ ສາມຄົນ ເບິ່ງກ້ອງ ນີ້ເຈົ້ານະ ລົງມາລຸ່ມນີ້ ເປັນຫຍັງຂ້ອຍວ່າມັນສູງກວ່າໝູ່ ນີ້ ນີ້ລົງມານັ່ງພັກ ມັນງາມບໍ່ ແມ່ນ ເອົາລອງເບິ່ງ ເອົາລອງເບິ່ງ ໄດ້ບໍ່ ງາມ ນຳນັ້ນແຫຼະ ເອົາ ນີ້ຄ່ອຍ ໂອເຄ ໄປມຸມໜຶ່ງເລີຍ ເອົາເລີຍ ຍ່ອງໝົດສາມ ປິ່ນໜ້າມາ ເ ອົາເລີຍ ປິ່ນໜ້າໃສ່ກ້ອງ ເລີຍ ໜ້າເບິ່ງກ້ອງ ຕັ້ງເດີ ໜຶ່ງ ສອງ ສາມ ເຈົ້າເຮັດໄປໂລດ ບັດນີ້ໃຫ້ລາວເຮັດ ສັກໄປໂລດ ໂອເຄ ງາມ ສັກໄປ ງາມ ສາມ ແຮງຈັດ ໂອເຄ ອ້າວ ຍິ້ມ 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 ໂອ້ຍ ອີນ້ອຍ ອີນ້ອຍ ຢ່າແຍກຫົວໃຈນະ ໂອເຄ ອີນ້ອຍ ແປັບໜຶ່ງອີກ ມັນຕ້ອງຫຼາຍໆມຸມເດ້ ມັນຈັ່ງຄັກ ອ້າວ ຂໍອະນຸຍາດຕາກ້ອງ ແລ້ວກໍລົງ ມຸມນີ້ສຸດຍອດ ມຸມນີ້ສຸດຍອດ ບັດນີ້ແກ້ວຕາປິ່ນໜ້າໄປທາງພຸ້ນ ນ້ອງຕາປິ່ນຫຼັງມາທາງພີ້ ປິ່ນໜ້າໄປທາງພຸ້ນ ເນຍ ຈຸ່ມເສື້ອລົງແລ້ວຊັກ ບັດນີ້ຈຸ່ມລົງນ້ຳນະ ຈຸ່ມລົງ ຈຸ່ມລົງ ໜຶ່ງ ສອງ ສາມ ກົ້ມແບບນັ້ນແຫຼະຊັກ ແບບນັ້ນແຫຼະ ຂະຢີ້ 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 ນັ້ນແຫຼະ ໂອ້ ງາມ ເອົາ ໜຶ່ງ ສອງ ສາມ ຫັນໜ້າມາເບິດສາມແລ້ວຍິ້ມ ບັດນີ້ ສັກພ້ອມ ສັກເຄື່ອງເອົາ ສຸດຍອດ ນັ້ນແຫຼະ ເອົາໄລ່ເລີຍ ໄລ່ແລ້ວເລີຍ ແລ້ວບັດນີ້ ສາວຜູ້ໄທ ສາວຜູ້ໃຈເນາະ ຕັກໄມ້ແຫ້ງເລີຍ ມີແຕ່ລາວ ລາວໂອ້ຍ ຕານ ຕານ ມັນເປະຫາຍເລີຍ ສະອາດນະ ເຮົາຜູ້ດຽວ ສະອາດເນາະ ເລີຍ ອະເລັກສະອາດ ຕານແລກເລີຍ ນີ້ ຜູ້ດຽວ ກ້ອງຕົວນີ້ຄັກກ່ອນ ຕົວນີ້ບໍ່? ທຳມະຊາດເດ້ ເອົາແກ້ວຕາລ້າງໜ້າ ແກ້ວຕາລ້າງໜ້າ ລ້າງອີກ ລ້າງອີກ ທຳມະຊາດ ນັ້ນລະເດັດ ໂອເຄ ຍອດ ເອົາຖູ ຖູ ຖູມັນນະ ເອົາຄູອອກ ຖູເບິ່ງບາດນີ້ ຖູເບິ່ງ ເອົາ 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 ໂອເຄ ເອົາ ວາງໄດ້ ໄລ່ເລີຍ ໄລ່ສຸດໆເລີຍ ໄລ່ໄປນີ້ ຍິ້ມເດີ ຍິ້ມເດີ ເອກ ເອັມວີ ບໍ່ມີ ເຮົາບໍ່ມີວ່າ ບໍ່ມີພີ່ເອກ ເຫງົາແລ້ວ. ເອີ ເຫງົາ ມີຄົນ ພະເອກ ພະເອກຕ້ອງອົດໃຈລໍ ພະເອກຍັງຢູ່ໄທ ຍັງຕິດງານຢູ່. ພະເອກກຳລັງ ຍັງບໍ່ທັນມາເທື່ອ. ແລ້ວພະເອກມາ. ເອົາລອງ ເອົາສະບູລ້າງໜ້າ ໂອ້ ໃຫ້ສິວອອກ ໃຫ້ອອກສິວຫວາ? ແລ້ວຫຼືບໍ່? ແລ້ວ ລ້າງໜ້າ. ເອົາ ລ້າງໜ້າ ບັດນີ້ມາລ້າງນຳກັນໝົດ ບັດນີ້ ເອົາ ຫຍັບມາ ຢູ່ນັ້ນແຫຼະ ເຈົ້າຢູ່ນັ້ນແຫຼະ ຖືກແລ້ວ. ເອົາ ໄດ້ແລ້ວ ສີດາ ເອີ ເອົາ ຢ່າຟ້າວເດ້ ເອົາໃໝ່ ໜຶ່ງ ສອງ ສາມ ເອົາເລີຍ ໝົດສາມ ເອີ ປະມານນີ້ ປະມານນີ້ ເອີ ຢອກກັນພໍ່ແມ່ ເຮັດສີນ້ຳສີຫຍັງໃສ່ກັນ. ມັນໜັກແຊບ ມັນໜັກແຊບ ມັນໜັກ ບໍ່ເຣກ. ເອີ ປະມານນີ້ ໂອເຄ. ເອົາລ້າງໜ້າບັດນີ້ ລ້າງໃສ່ສະບູ. ໃສ່ສະບູ. ເອີ ປະມານນີ້. ຜູ້ສະໜັດວ່າເອົາ. ດຽວ ເອົາເດີ ເອົາເລີຍ ເອີ ເອົາລອງເບິ່ງບັດນີ້ ລ້າງນ້ຳ ລ້າງນ້ຳ ໝົດສາມ. ສະອາດ ນ້ຳລາຍຟູ. ເອີ ຕາແລ້ວເນາະ. ໂອ້ຍ ເຈັບໆ ຕຸ້ຍເຈັບ. ດຽວ ຫຍອກກັນ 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 ເອົາ ຫຍອກກັນ ຫຍອກກັນ ເອົາ ເຮັດສີນ້ຳໃສ່ກັນ. ໃສ່ເນາະ ໃສ່ເນາະ ໃສ່ເນາະ. ລັກເລີຍ ເອົາອັນນີ້ຕາຊິໃສ່ເນາະ ແບບນີ້ ແບບນີ້. ເອີ ເອີ ປະມານນັ້ນແຫຼະ. ເອົາ ພີ້ມາ ພີ້ມາ ເອີ ມາເດີ ກິນນ້ຳນຳນ້ອງເດີ. ເອົາ ລອງພີ້ ລອງພີ້ມາທາງໜ້າ ຢ່າພີ້ໃສ່ອ້າຍໄດ໋ ລອງພີ້ມາຄື ເອີ ເຮັດຢອກກ້ອງຊີ້ນະ ລະຫົວພ້ອມ ຍິ້ມ ເອີ ເອົາ ໝົດສາມ ໝົດສາມ ໜຶ່ງ ສອງ ສາມ. ເອີ ຕັດໃຫ້ມັນໂອ້ຍ ໂອ້ເລີຍ ໂອ້ເລີຍ. ມ່ວນຄັກອີ່ຫຼີ ແລ້ວຊິໃຫ້ເບິ່ງເດີ. ແມ່ນບໍ່? ໄປ ໄປເດີ. ເປັນຈັ່ງໃດສາວໆ? ໂອ້ ມ່ວນບໍ່? ມ່ວນແຮງ. ມ່ວນແຮງເນາະ. ມື້ນີ້ມາຖ່າຍມິວສິກ MV ປະກອບເພງໃຫ້ກັບອາຈານເພິ່ນເນາະ. ໂດຍ. ກໍຄືເພງທິດາເຊລະນອງ ເພິ່ນແຕ່ງຂຶ້ນກໍຍ້ອນວ່າຄິດເຫັນນ້ອງສາວເພິ່ນນີ້. ໂດຍ. ເນາະ ນ້ອງສາວທິດາ ແຕ່ມື້ນີ້ມາຄົບຊຸດເລີຍ ສາມສາວ ເວົ້າບໍ່ໄດ້ເດ້ ຊຸດໜ້າບາງເທື່ອເພງນີ້ອອກໄປ ປ່ອຍອອກໄປປຸບ ບາງເທື່ອລາວມາຊຸດໜ້ານີ້ ອາດຊິມີເພງສາມສາວໄດ້ເນາະ. ໂດຍ. ທິດາ ວາສະໜາ ແກ້ວຕາ ແລ້ວບັດນີ້ເນາະ. ອັນນີ້ ໂອ້ ຄັກເນາະພີ່ນ້ອງເອີຍ ທຳມະຊາດກໍງາມ ນີ້ພຸ້ນ ທຳມະຊາດສວຍງາມເນາະ. ເອີ ທຳມະຊາດສວຍງາມ. ທຳມະຊາດງາມ ແຕ່ວ່າຄົນນີ້ກໍງາມພີ່ນ້ອງເອີຍ ສາມສາວ ສາມໃບເຖົ້າແຫ່ງເມືອງຕະໂອ້ຍນີ້ ນຸ່ງຜ້າຖົງແບບດັ້ງເດີມເລີຍເດ້ພີ່ນ້ອງເອີຍນີ້ ວິຖີຊີວິດແບບດັ້ງເດີມ ແບບມາຍ້ອນຍຸກເອົາ. ແຕ່ທີ່ຈິງເຈົ້າອາບນ້ຳຢູ່ເຮືອນແລ້ວແມ່ນບໍ່ດຽວນີ້? ໂດຍ. ເອີ ນີ້ບາງທີກໍຄັນຢາກລົງມາ ພີ້ກໍລົງມາເນາະ. ລົງ. ກໍລະນີວ່າຊັກເຄື່ອງ ຊັກແບບວ່າເປັນຜ້າຫົ່ມ ຜ້າຫົ່ມແມ່ນຫຍັງ? ໂອ້ ຊັກເຄື່ອງແລ້ວມາຊັກຢູ່ພີ້. ໂດຍ. ໂອ້ ໂທດແຕ່ວ່າເຮົາອາບນ້ຳ ເຮົາອາບຢູ່ເຮືອນຊື່ໆ. ໂດຍ. ພີ່ນ້ອງເອີຍ ປະມານນີ້ ກໍຄືເຮົາໄດ້ເປັນຟີລໜຶ່ງແລ້ວ ຟີລໃນການມາຊັກເຄື່ອງເນາະ ຂອງສາວໆເພິ່ນ. ແຕ່ວ່າ ເອີ ແອບ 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 ເອີ ນັ້ນລະ ພຸ້ນ ຖ່າຍຮູບພຸ້ນ ແອບ ແອບ. ມາຊັກເຄື່ອງຊັກຫຍັງໄດ້ນີ້ໄດ໋ ກໍຊິປະມານນີ້ພີ່ນ້ອງ. ມ່ວນ. ນ. ມ່ວນບໍ່? ມ່ວນ. ກິນເຂົ້າອີ່ມໆ ແລ້ວກໍມາຫຼິ້ນຊິມ່ວນເນາະ. ໂດຍ. ນີ້ແຫຼະຄືຊີວິດຄວາມສຸກຂອງສາມສາວ. ບັດນັ້ນ ຈັກໜ້ອຍນີ້ນ້ຳຍັງບໍ່ທັນຂຶ້ນດອກເນາະ ຈັກໜ້ອຍນີ້ ໂດຍ ພາກັນມາຫາປູຫາປາອີກ. ບັດຍາມໜ້າຮ້ອນ ປະມານເດືອນໃດ ອັນເຈົ້າດຳປາຈົກປາຢູ່ຊຳເຊ? ປະມານເດືອນ 4. ເດືອນ 4 ຍາມຮ້ອນກໍເດືອນນີ້ແຫຼະ ແຕ່ວ່າມັນ ອັນນີ້ພາຍຸ ແມ່ວ່າ ພາຍຸກໍຮ້ອນແຫຼະ. ໂອ້ ມັນໜາວເລີຍ 3 ເດືອນ 4 ກໍ ໂອ້ ມື້ ເຂົາເວົ້າງ່າຍໆຊະ ມື້ໃດຮ້ອນແລ້ວແມ່ນລົງໄດ້. ໂດຍ. ຍາມນີ້ເນາະ. ໂດຍ. ຍາມໃດຮ້ອນກໍລົງ. ຍາມໃດຮ້ອນແລ້ວແມ່ນລົງໄດ້. ນອນທ້ອງ. ຍາມໃດໜາວເດ້? ນອນທ້ອງ ໄປເອົາຂະໜົມຄຸມ ເຕົາຄົນຫົວ. ເອົາ ນີ້ແຫຼະພີ່ນ້ອງເອີຍ ຄືວິຖີຊີວິດຂອງສາວໆເພິ່ນ. ອັນນີ້ເຮົາກໍມາຖ່າຍຮູບ ເພື່ອເອົາໄປປະກອບ MV ໃຫ້ກັບອາຈານພູສີວິໄລເພິ່ນເນາະ ເພາະວ່າເພິ່ນກໍໄດ້ເຮັດບົດເພງອອກມາແລ້ວ ແລ້ວກໍກຽມຊິເຮັດປະກອບມິວສິກ ກໍຄືບໍ່ຕຸກມາຖ່າຍ ແຕ່ວ່າບໍ່ຮູ້ຊິຜ່ານຫຼືບໍ່ຜ່ານນີ້ກໍຍັງບໍ່ຮູ້ ກໍໃຫ້ເພິ່ນໄປຄັດເລືອກອອກເອງເລີຍ. ມື້ນີ້ຕັ້ງໃຈເດີນທາງມາໄດ໋ເນາະ ຈັບສາວໆແຕ່ງຜ້າຖົງ ກະເພິ່ນກະຍັງນຸ່ງແບບນີ້ທຳມະດາຄືເກົ່າຢູ່ ອາບນ້ຳອາບໃນເພິ່ນກະຈະນຸ່ງຈັ່ງຊີ້ ຫຼືວ່າມາຊັກເຄື່ອງຂອງຫຍັງຕ່າງໆ ກະເພິ່ນແຕ່ງໂຕຈັ່ງຊີ້ໝົດເນາະ. ໂດຍ ແຕ່ງໂຕແບບນີ້ແຫຼະ. ດີໃຈບໍ່ທີ່ວ່າຈະມີຜົນງານເພງທີ່ວ່າລະດັບອາຈານ ລະດັບຄູແຕ່ງເພງເນາະ ຂອງ ດີໃຈນະ ຂອງປະເທດໄທເລີຍ. ດີໃຈ. ທີ່ເພິ່ນມາແຕ່ງເພງ ແລ້ວກໍເອົານ້ອງໆນີ້ເປັນນາງເອກ ດີໃຈບໍ່? ດີໃຈ. ຄິດຢູ່ບໍ່ວ່າຊິມີເຫດການຈັ່ງຊີ້? ບໍ່ຄິດ. ບໍ່ຄິດເນາະ. ບໍ່ຝັນ. ໂດຍ. ບໍ່ຄິດບໍ່ຝັນເນາະ. ໂດຍ ເພາະເປັນລູກກຳພ້າ ລູກກຳພ້າ ບໍ່ມີໃຜ ຊັບພອດ ຊັບພອດ ສ່ວນຫຼາຍມີແຕ່ເຮັດແຕ່ວຽກເນາະ. ໂດຍ. ດຽວນີ້ມີແລ້ວພີ່ນ້ອງເອີຍ ນີ້ສາວໆເພິ່ນຮູ້ສຶກດີໃຈຫຼາຍ. ເທື່ອໜ້າເດ້ ຢາກໃຫ້ອັນອ້າຍໆພີ່ໆເພິ່ນ ອາຈານເພິ່ນມາອີກບໍ່? ມາອີກ. ຢາກໃຫ້ມາອີກເນາະ. ໂດຍ ນ້ອງດີໃຈແຮງຕອນລາວມາ ຕອນລາວມານະເນາະ. ໂດຍ. ປະທັບໃຈເນາະ. ໂດຍ ແຕ່ວ່າມີຫຍັງຊິ ໃຫ້ ໂອ້ຍ ຊິໃຫ້ຝາກ ບໍ່ ເຂົາເຈົ້າບໍ່ຕ້ອງການຫຍັງດອກ ຕ້ອງການແຕ່ຄວາມຈິງໃຈຂອງນ້ອງໆທັງສາມຄົນ ຕ້ອນຮັບສະເໝີ. ກໍພໍແລ້ວ ນີ້ແຫຼະ ໄປຫາປູຫາປາຕາມນີ້ແຫຼະ ໃນແມ່ນ້ຳເຊລະນອງນີ້ແຫຼະ ຫາຊ່ອນປູຊ່ອນປານັ້ນນີ້ ແລ້ວກໍມາເຮັດປັນກັນກິນ ຄືເຮົາກິນມື້ນັ້ນແຫຼະ. ແຕ່ເພິ່ນມາຊຸດໜ້ານີ້ ເພິ່ນວ່າຢາກໄປນອນຢູ່ພະລານຫີນ ຢູ່ແບບຢູ່ເທິງບ່ອນເຮົາເຮັດກິນທາງນີ້ບໍ່? ທາງນີ້ເນາະ ປະມານນີ້ເພິ່ນວ່າ ເພິ່ນຈະ ຂີ່ເຮືອ ເພິ່ນຈະເຮັດແຄມປິງ ນອນ ນີ້ນອນແບບນີ້ກໍຄັກຄືກັນເນາະ ນີ້ກໍຄັກຢູ່ເດ້ນີ້ ເອົາເຕັນມາກາງ ເຕັນມາກາງ ບໍ່ ມາໃຫ້ມັນມີພະລານຫີນຈັ່ງຊີ້ໄດ໋ ໃນບ້ານເອີຍ ມັກແບບນີ້ໄດ໋ນີ້ ບັນຍາກາດຈັ່ງຊີ້ ກາງຄືນແລ້ວນອນພີ້ເລີຍແຫຼະ. ຄັກເນາະ. ຈຸດນີ້ກໍຄັກນີ້ ແຖວນີ້ກໍຄັກໝົດນີ້ ໄດ້ໝົດເລີຍ ແຖວນີ້ແຫຼະ ງ່າຍໆເລີຍພີ່ນ້ອງເອີຍ. ຈຸດນີ້ເປັນຈຸດທີ່ວ່າຫາປາ ກາງຄືນເຮົາກໍລົງຫາປາເນາະ. ໂດຍ. ດຳປາ ນີ້ ມ່ວນ. ໃຊ້ຊີວິດແບບວ່າ ພາໜຸ່ມໄທມາຫາປູຫາປາແບບດັ້ງເດີມບູຮານ ແບບແຖວນີ້ເລີຍພີ່ນ້ອງເນາະ. ຊ່ອນ ຊ່ອນແຍງ ຊ່ອນແຍງ ຊ່ອນຫຍັງເນາະ. ໂດຍ. ຄັກເລີຍພີ່ນ້ອງ. ເອົ້າ ໂອເຄພີ່ນ້ອງເອີຍ ກະສຳລັບຄລິບວິດີໂອນີ້ກະບໍ່ມີຫຍັງຫຼາຍເດ້ເນາະ ກະເປັນຄລິບທີ່ປະຕຸກມາຕາມຕິດວິຖີຊີວິດສາມສາວ ເພື່ອຢາກໃຫ້ໄດ້ອັດຖະລົດ ຫຼືວ່າຍ້ອນຍຸກກັບໄປໃນສະໄໝປະມານປີ 2 ປີກ່ອນ ທີ່ນ້ອງໆເພິ່ນນີ້ຍັງພາກັນລົງມາຊັກເຄື່ອງອາບນ້ຳຢູ່ພີ້. ຕອນທີ່ອ້າຍມາເຫັນເຈົ້າທຳອິດ ກໍເຈົ້າອາບນ້ຳຢູ່ແຖວນີ້ແຫຼະເນາະ. ໂດຍ ແຖວນີ້ແຫຼະ. ຕອນອ້າຍລົງມາຫານັ້ນ ເຈົ້າເຮັດຫຍັງຢູ່ເນາະ? ຊັກເຄື່ອງອາບນ້ຳເນາະ. ຊັກຖ້ວຍ. ອັນນີ້ຂີ້ດື້ໃສ່ອ້າຍຕັ້ງແຕ່ມື້ນັ້ນເລີຍນີ້ ເຮັດເອົາບອກແອກແບວນີ້ ເຮັດສອງນິ້ວໃສ່ນັ້ນນີ້ຢູ່ໄດ໋. ຕອນນັ້ນເດ້ເນາະ. ຕອນນັ້ນ ກັບທິດາ. ເອົາ ໂອເຄພີ່ນ້ອງເນາະ ຖ້າໃຜມັກຮັກໃນຄລິບນີ້ກໍຝາກທ່ານຜູ້ຊົມເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນຂວັນ ແລະ ກຳລັງໃຈໃຫ້ເຮົາທັງສາມສີ່ອ້າຍນ້ອງນີ້ ທັງສາມສາວນີ້ມີກຳລັງໃຈເຮັດຄລິບຕໍ່. ເອົາ ສາມສາວມີຫຍັງຢາກຝາກບໍ່? ຝາກຕິດຕາມນ້ອງໆທັງສາມຄົນເດີ. ຢ່າເຝົ້າລືມນ້ອງໆທັງສາມຄົນເດີ. ຝາກໃຫ້ກຳລັງໃຈເນາະ. ຝາກໃຫ້ກຳລັງໃຈນ້ອງແດ່ ຢ່າລືມກົດໄລກົດແຊນ້ອງ. ໂອເຄ ສຸດຍອດ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ ເຮົາທັງສາມສີ່ອ້າຍນ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ. ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ